ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕື່ນເຊົ້າມານ້ອງເນີຍ ນ້ອງນາຊາຍກໍມາຫາເຫັດເຜາະວ່າຊັ້ນ ມັນຫຼາຍເດ້. ໄດ້ອີກບໍ່? ນີ້ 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 ໂອ້ຍ ໝາເດີ ມັນມາແຕ່ໝາເດ້. ເຮີ້ຍ ເຮີ້ຍ ພີ່ຍັງບໍ່ໄປໝາຕົວນີ້ ຄືມາຫາເຫັດປວກ ຫາເຫັດພໍກັນແຫຼະ ສະນັ້ນແຫຼະ. ນີ້ຫາ ອອກມາຄາວດຽວນີ້ໄດ້ຫຼາຍດອກເວີຍ ຫຼາຍດອກ. ສະບາຍດີຕອນເຊົ້າເດີພີ່ນ້ອງເດີ. ສະບາຍດີປ້າລຸງ. ຫາເຫັດ ນີ້ ມັນກໍໄດ້ບັກຫຼາຍໆ ນີ້ ນີ້ ເຈັບຂາຍັງມາ ໝາຕົວນີ້ ຊິໄປນຳບໍ່ຈັກເດ. ຫ້ອງໄວ້ເດີ ໄປບໍ່ລອດເດ້. ໄປມີແຕ່ນອນ ໄປນອນ ໄປບໍ່ໄດ້ ນອນ. ກິນໂຄກຫາເຫັດປວກພີ່ນ້ອງເອີຍ. ຢູ່ຫັ້ນກໍອອກບໍ່ຈັກ ຕົວເກັບວານນີ້ອອກ. ໃຊ່ ວານນີ້ກໍໄດ້ດອກບັກໃຫຍ່ໜຶ່ງ. ມັນເຈັບເອົາບໍ່? ມັນເຈັບພະລາມັນໄຂ້. ນັ້ນນີ້ກໍເອົາບໍ່ຊິ ອອກໄປຂ້າງຖຽງນາແລ້ວພີ່ນ້ອງ ເຫັດ ມັນເຖົ້າ ຈັກຂ້າງບໍ່ຂ້າງແລ້ວນີ້ນະ ຖຽງນາ. ບໍ່ແຊບແລ້ວມັນເຖົ້າ. ແຕ່ເກົ່າເຫັດລະໂງກເຄີຍອອກໃນນີ້ ນີ້ ໃນຕົ້ນຕິວນີ້ກໍອອກ ແຕ່ເກົ່າອອກໃນນີ້ກໍອອກ. ເບິ່ງເຫັດປວກຂອງເກັບວານນີ້ພີ່ນ້ອງເອີຍ ອອກໃໝ່ຢູ່ບໍ່ ຫຼືແນວໃດ? ອອກໃໝ່ຢູ່ບໍ່? ອອກໃໝ່ຢູ່ບໍ່? ຄືບໍ່ອອກ ຄືມີໃສ່ໝໍ້ຢູ່. ຫາເບິ່ງດູ ເຫັນຢູ່. ຄືບໍ່ອອກ ຄືເບິດແຫຼະ ຄືຊິແມ່ນເບິດແລ້ວລະ. ບໍ່ອອກຈັກດອກເລີຍ. ເຮີ້ຍ ພຸ້ນເດ້ ອອກຈັກດອກບໍ່? ບໍ່ອອກໃໝ່ຈັກດອກເລີຍຕິ? ເອົາເກັບເບິດບໍ່ນະ ພີ້ ພີ້ ອອກໃໝ່ຢູ່. ສາມດອກ. ເອີ ງັດ ມີສີ່ດອກ. ເອີ ງັດເລີຍ. ພີ້ ພີ້ກໍມີ ງັດກໍບໍ່ຂຶ້ນ. ປວກພີ່ນ້ອງເອີຍນີ້ ເກັບເອົາ. ໂອ້ ພໍດີເລີຍ. ພາກັນມາຫຍັງແຊວໆ. ຕື່ນເຊົ້າມາຫາເຫັດພີ່ນ້ອງເອີຍ ເກັບໝ່ອງເກັບວານນີ້ລະ. ບ່ອນນີ້ບໍ່ອອກວະ ວານນີ້ຄືເກັບຢູ່ດອກນ້ອຍໆ ບໍ່ຂຶ້ນມາອີກວະ. ອອກທົ່ວເບິດແຖວນີ້ວານນີ້ ບໍ່ເຫັນແລ້ວນີ້. ໂດ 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 ຢ່າຂວັດ. ງັດເລີຍ. ເກັບໝ່ອງເກົ່າເຂົາພີ່ນ້ອງ ເຫັນສອງດອກ. ບັກປີໂປ້ນີ້ກໍຈັກມານຳຫຍັງ ບອກວ່າໃຫ້ມາຂັງໄວ້ກໍບໍ່ຢູ່. ເຈັບຂາມາກໍໄດ້ ເຈັບຂາມາກໍມາກໍມາສໍ້ແຫຼະ. ນີ້ບານແລ້ວ ມັນບານແລ້ວລະ ເຫັດປວກພີ່ນ້ອງເອີຍ. ນີ້ ເຂົາເອົາຄັກເອົາແນ່ອີ່ຫຼີບ່ອນນີ້ ເປັນເຕີດໆເລີຍເຂົາເຮັດພີ່ນ້ອງເອີຍ. ຊິອອກຫຼາຍຂະໜາດບ່ອນນີ້. ຄືແຕ່ດອກບານມັນນັ້ນລະ ເຂົາເຈົ້າບໍ່ເຫັນ ເຂົາລຳຈົນວ່າໂພນໝຸ່ນຢູ່ປຸ້ຍ. ໝູ່ນີ້ມີຢູ່ 3-4 ໂລ ໝູ່ນີ້ ເບິ່ງລະ ເຂົາເຮັດຄັກປານນີ້ ກໍແມ່ນໝູດຸດເວີຍ ບໍ່ໝູດຸດຍັງເປັນນໍ ເປັນລອງ. ດວງອີກແລ້ວພີ່ນ້ອງ ດວງອີກແລ້ວ ໂຊກດີອີກແລ້ວພີ່ນ້ອງເອີຍ. ລົງມາໃນຫ້ວຍພີ່ນ້ອງເອີຍ ບານແລ້ວ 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 ບານແລ້ວ. ອຸ້ຍ ປາດໂທ້ ພີ້ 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 ບານແລ້ວ ບານແລ້ວ. ບໍ່ເຫັນຕອນມັນຈູມ ເຮົາກໍມາເຂຍຫຼາຍເທື່ອຢູ່ ມັນອອກຊ້າ. ໂຊກດີອີກແລ້ວພີ່ນ້ອງເອີຍ ເກັບເຫັດປວກອີກແລ້ວ ແຕ່ວ່າມັນບໍ່ຈູມເດ້ ມັນອອກເຫິງແລ້ວເນາະ ບານໄປແລ້ວເຫັດປວກ. ມັນເຄີຍອອກຢູ່ແລ້ວບ່ອນນີ້ນະ ເຮົາເຄີຍເກັບປະຈຳ ທຸກປີເຮົາກໍຕ້ອງເກັບ ແຕ່ວ່າໄດ້ດອກບານເດີ ບານລະ. ກໍບໍ່ຫຼາຍປານໃດດອກ ແຕ່ວ່າກໍພໍໄດ້ເກັບ ພໍໄດ້ເກັບຢູ່. ແນມລົງມາບານແຫຼະ ນີ້ ບານກໍເອົາຕົວະ ແນວຕາມຫາເນາະ ມັນອອກນຳຫຼັງ. ທີ່ຈິງເຮົາມາຈອບຢູ່ຕະຫຼອດ. ອອກບໍ່ເຄີຍຫຼາຍ ອອກແຕ່ສ່ຳນີ້ແຕ່ລະປີນະ ບໍ່ຄ່ອຍອອກຫຼາຍດອກ ອອກສ່ຳນີ້ແຫຼະ 10 ດອກ 10 ກວ່າດອກ. ນີ້ ຄືຊິແມ່ນດອກໃຫຍ່ກວ່າໝູ່ ດອກຫົວໜ້າ ນີ້ ດອກຫົວໜ້າໝູ່ພີ່ນ້ອງ. ບໍ່ແມ່ນບານແລ້ວບໍ່ ດຽວນີ້ກະອອກບໍ່ໄດ້ ຄົນລະພາກຫ້ວຍນີ້ກະອອກເດີພີ່ນ້ອງເອີຍ. ດຽວຊິຂ້າມໄປເບິ່ງຢູ່ ເກັບທາງນີ້ກ່ອນ. ເອົາ ຍັງຢູ່ດອກນີ້ ບານກິນກະແກງແຊບ. ຜູ້ໃດມັກ ບໍ່ມັກຫວານກະ ພີ້ ພີ່ນ້ອງ ພີ້ ມັນຢູ່ທາງພີ້. ເຂົາເຈົ້າເລີ່ມຢາກຢຸດຫາແດ່ແລ້ວລະ ແຖວນີ້ນະ ມັນອອກແຕ່ດົນແລ້ວເດ້ ເຂົາເຈົ້າຊິຫາຫ້ວຍໃຫຍ່ບາດນີ້. ລົງມາບໍ່ທັນວິດ ອັນນັ້ນພີ່ນ້ອງ ລົງມາຮອດຫ້ວຍນີ້ໄດ້ລະ. ໝານແຕ່ເຊົ້າເລີຍ ໝານແຕ່ເຊົ້າເລີຍພີ່ນ້ອງເອີຍ. ລົງມາລະໄດ້ໂລດ ໄດ້ຕອນຈູມນະ ບໍ່ເວົ້າເລີຍ. ຂາມັນຍາວ ເຫັດປວກອອກໃນດິນຊາຍ ຂາມັນຍາວ ອອກໃນປ່າເຕີຍພີ່ນ້ອງເອີຍ. ນີ້ ປາດໂທ້ ຂາຍັງມາຍາວກວ່າດອກເລີຍພີ່ນ້ອງ. ຜູ້ ນີ້ ງັດຂຶ້ນມາ ຜູ້ ຂາຍັງມາຍາວແທ້ ແທ້ຂະໜາດ. ງັດຂຶ້ນແລ້ວ. ຂາຍາວໆ ລຽວໆ ບານເຄັ່ງ ບໍ່ເຫິງກະເນົ່າ. ເລີ່ມຊິເນົ່າແລ້ວເດ້ນີ້ ຄັນບໍ່ເຫັນກໍມື້ແລງກໍເນົ່າແລ້ວ. ໃຜກໍບໍ່ເຫັນວ່າມັນອອກ ມື້ສອງມື້ນະ ຂຶ້ນຕອນເຊົ້ານະ ເຊົ້າວານນີ້. ມາກາງປ່າພີ່ນ້ອງ ເຫັນເຫັດເຜາະຝ້າຍ ເກັບເຫັດເຜາະຝ້າຍກ່ອນ. ເຫັດປວກກໍຈະແມ່ນຫາຍາກ ຈົນເມື່ອຍຍ່າງແລ້ວ ເຫັນໝູ່ດຽວແຕ່ຢູ່ຫ້ວຍພຸ້ນ. ໄປນະປີໂປ້ເອີຍ ຊິເກັບເຫັດເຜາະນີ້ຍາມອອກມືນະ. ນີ້ ແຕກແລ້ວດອກໜຶ່ງ. ມີແຕ່ຄົນພີ່ນ້ອງເອີຍ ຫາເຫັດກໍໄດ້ ເຈີແຕ່ຄົນ. ເຫັດມັນກໍເບິດແລ້ວລະ ມັນບານແລ້ວລະ. ມີແຕ່ຊິກັບເມືອແຫຼະ ມັນບໍ່ມີແລ້ວ. ມາຮອດຖຽງແລ້ວພີ່ນ້ອງເອີຍ ໂອ້ຍ ຈະແມ່ນວ່າເມື່ອຍ ຄົນຫຼາຍກະເດາະ ເຫັດເບິດແລ້ວ ເຫັດເຊົາອອກ. ເສັດແລ້ວ ເຫັດກໍໄດ້ສ່ຳທີ່ເຫັນນັ້ນແຫຼະພີ່ນ້ອງເອີຍ ນີ້ ໄດ້ບໍ່ຫຼາຍ ຈົນເມື່ອຍ ນີ້ເທົ່ານີ້ ໝູ່ດຽວຕິ ໄດ້ໝູ່ດຽວ. ຂອບຄຸນຫຼາຍໆທີ່ມາຮັບຊົມ. ໂອ້ຍ ເມື່ອຍແລ້ວ ພໍແລ້ວກັບເຫັດນີ້ ເມື່ອຍໄປແລ້ວ. ງົວເຂົາເຈົ້າກຳລັງລຸນໆໆຢູ່. ໄວ້ພໍ້ກັນໃໝ່ເດີພີ່ນ້ອງເດີ.